ອ້າວ ພີ່ນ້ອງເບິ່ງກັນເລີຍ ນີ້ຄືລົດໂດຍສານປະເທດລາວເນາະ ເບິ່ງເອົາພີ່ນ້ອງ ຄົນເນາະ ເບິ່ງຄົນພີ່ນ້ອງ ໂອ້ຍ ຂ້າງບົນຫຼັງຄາກໍມີເນາະ ບໍ່ນຶກເຖິງຄວາມປອດໄພເລີຍທຸກຄົນ ເອົາຫຼາຍເປັນຫຼັກເນາະພີ່ນ້ອງ ອັນຕະລາຍ ອັນຕະລາຍທຸກຄົນ. ອີກເທື່ອໜຶ່ງເນາະ ຖືວ່າມື້ນີ້ເນາະ ກະທາງບ່າວຈຽບເພິ່ນຢາກຖາມວ່າຊັ້ນຊະ ເພາະວ່າເຫັນຊຸມເຮົາເນາະ ໄປກັບບ້ານໄດ້ເຫັນບໍ່? ບ່າວຈຽບມີເລື່ອງຢາກຈະຖາມຫຍັງມື້ນີ້ນະ? ກໍກ່ອນອື່ນບ່າວຈຽບກໍຂໍກາບສະຫວັດດີບ່າວສົມໝາຍເນາະ ມື້ນີ້ບ່າວຈຽບຂໍແຈມແລ້ວກັນ ຕອນນີ້ບ່າວຈຽບຢູ່ຫຼັງກ້ອງນະທຸກຄົນເນາະ ເປັນຄົນຖືກ້ອງ ແລ້ວກະແພນໄປທາງທີ່ສາມຢູທູບເບີເນາະ ມີຄຳຖາມຢາກຖາມຫຼາຍໆເລື່ອງ ມີເລື່ອງຢາກຖາມເນາະ ເພື່ອນເຫັນຄລິບວິດີໂອໜຶ່ງ ໜ້າຈະເຫັນທາງໂທລະສັບໂຕ ຫຼືວ່າຊ່ອງໃຜສັກຄົນນີ້ແຫຼະ ເຫັນ ອ້າວ ພີ່ນ້ອງເບິ່ງເອົາ ນີ້ຄື ສອງແຖວ ຫຼືວ່າ ລົດໂດຍສານຢູ່ປະເທດລາວພີ່ນ້ອງ ນັ່ງເຕັມ ຢືນ ເໝືອນນັ່ງ ບົນຫຼັງຄາກໍມີຄົນພີ່ນ້ອງນີ້ ລົດ ແລ້ວກໍຍັງມີຫຼັງຄາອີກ ຫຼັງຄາອີກ ຢູ່ໃນລົດກໍເຕັມຢູ່ພີ່ນ້ອງ ໂອ້ ເພິ່ນບໍ່ນຶກເຖິງຄວາມອັນຕະລາຍເນາະພີ່ນ້ອງ ປ້າ ມັນແນ່ນອນຢູ່ແລ້ວເນາະ ມັນ ບ່າວໄຊກຳລັງເຄີຍເຫັນເນາະ ໂຊເຟີມັນບໍ່ຄຳນຶງເຖິງແບບວ່າ ຖືວ່າອັນຕະລາຍສຸດໆເລີຍພີ່ນ້ອງ ຕາມມາຫັ້ນນະ ມັນກໍນັ່ງແບບວ່າເກີນໄປ ຄືລົດສອງແຖວຢູ່ໃນປະເທດໄທເນາະ ເພິ່ນຊິໃຫ້ນັ່ງຢູ່ແຖວລະຫົກຄົນເນາະ ແຕ່ທາງກາງກໍຊິບໍ່ຫຼາຍປານໃດ ແຕ່ວ່າມັນໄລຍະໃກ້ໆ ລົດວິ່ງຊ້າ ອັນນີ້ຄືລົດວິ່ງຂ້າມອຳເພີຫັ້ນນະ ໂອ້ ວິ່ງຂ້າມອຳເພີຫັ້ນນະ ນີ້ຊ່ວງສົງການປີໃໝ່ນີ້ ຄົນລາວແບບເມືອບ້ານຫຼາຍນີ້ ໄດ້ຫຼາຍເທົ່າໃດແຮ່ງຢາກໄດ້ ບໍ່ຄຳນຶງເຖິງຄວາມປອດໄພຂອງຄົນອື່ນ ໂອ້ ຖ້າວ່າເກີດລົດປີ້ນ ເກີດລົດຂວ້ຳຂຶ້ນມາເດ້ ຮັບຜິດຊອບໄຫວບໍ່? ເປັນຫຍັງຄືບໍ່ເອົາແບບພໍພຽງ? ບາງທີກໍເອົາມໍໄຊຂຶ້ນລົດ ບາງທີກໍເອົາແບ້ ເອົາແພະຂຶ້ນຫຼັງຄາ ເອົາເປັດເອົາໄກ່ຈັ່ງຊີ້ນະ ປານນັ້ນເລີຍເພື່ອນ. ແມ່ນ ແບບວ່າ ໂອ້ ບໍ່ຕ້ອງຢາກຝາກເລີຍນະ ແບບວ່າຝາກເຖິງໂຊເຟີລົດຢູ່ໃນ ສປປ ລາວນະ ເຂົາເສຍເງິນແລ້ວເຂົາກໍຢາກນັ່ງແບບສະບາຍໆ ແມ່ນບໍ່ລະ? ຜູ້ໃດຊິຢາກນັ່ງດົມຂີ້ໝູ ຂີ້ແບ້ ຂີ້ເປັດ ຂີ້ໄກ່ ແບບວ່າໄປແບບລຳບາກ ກໍເສຍເງິນເຕັມຈຳນວນຢູ່ແລ້ວ ໄປນັ່ງແບບລຳບາກ ເປັນຫຍັງແບບວ່າ ອີ່ຫຍັງລະ ຂົນສົ່ງເປັນຫຍັງຄືບໍ່ເບິ່ງແຍງແດ່ ຫຼືວ່າລົດມັນມີຈຳກັດໝົດທຸກຄົນເນາະ ສະໄໝທຸກມື້ລົດມັນຫຼາຍແລ້ວ ກໍຢາກໃຫ້ເຮັດແບບດີໆ ເຮັດແບບສະອາດສະອາດແດ່ເນາະ ໂລກເຂົາໄປຮອດໃສແລ້ວ 5G 6G ແລ້ວ ເຮົາຍັງຊິແບບວ່າໃສ່ໝູໃສ່ແບ້ ມື້ນັ້ນບ່າວຕົ້ນເມືອບ້ານນະ ເຫັນວ່າໃສ່ແບ້ຢູ່ຫຼັງຄາລົດເມພຸ້ນ ແບ້ຄືເປັນສັດຊະນິດໜຶ່ງ ຄືຕົວແພະນັ້ນແຫຼະເນາະ ແພະເອົາຂຶ້ນຫຼັງຄາລົດນັ້ນນະ ໂອ້ ລາງເທື່ອກໍໄກ່ ລາງເທື່ອກໍມໍໄຊ ແທນທີ່ຈະມີລົດຂົນຕ່າງຫາກ ບໍ່ແມ່ນເນາະ ແມ່ນ ເປັນຫຍັງຄືແບບວ່າ ລວມກັບລົດໂດຍສານ ຜູ້ຄົນທີ່ສັນຈອນໂດຍສານດຽວກັນເລີຍ ເປັນຫຍັງຄືເຫັນແກ່ໂຕແບບນັ້ນ ໃຫ້ວ່າຢູ່ ໂອ້ ບາງເທື່ອກໍ ເອົາ ສົມມຸດວ່າເກົ້າອີ້ນີ້ນັ່ງເບິດແລ້ວເນາະ ກໍໃຫ້ເຂົານອນຢູ່ຕາມພື້ນນະ ລົດຕຽງນອນນະ ຊຸມເຊີຍລົດຕຽງນອນອີ່ຫຼີ ຕອນເຮົາເມືອຊ່ວງປີໃໝ່ອະ ເຮົາເມືອຊ່ວງປີໃໝ່ອະ ເຕັມທັງລຸ່ມຫັ້ນ ທັງທີ່ເຂົາກໍເສຍເງິນເຕັມຈຳນວນເຊັ່ນກັນນະ ແຕ່ເປັນຫຍັງຄືແບບວ່າບໍ່ເຮັດໃຫ້ມັນດີໆແດ່ເນາະ ແລ້ວມັນບໍ່ມີຂໍ້ກຳນົດກົດໝາຍບໍ່ເພື່ອນ ໃນຄວາມເປັນຈິງ ຕາມທີ່ໂຕຈິນຕະນາການເບິ່ງນີ້ ຂໍ້ກຳນົດກົດໝາຍນະ ບ່າວຕົ້ນກໍວ່າມີແຫຼະ ແຕ່ວ່າເຮົາຊິປະຕິບັດຫຼືບໍ່ ນີ້ ຫຼັກປະຕິບັດຕ່າງຫາກທີ່ຄວນຈະປະຕິບັດຫຼືບໍ່ ແມ່ນບໍ່ເພື່ອນ? ແມ່ນ ໂອ້ ຄືພໍ່ເຮົານີ້ແຫຼະ ພໍ່ທຸກຄົນສັ່ງສອນບອກໃຫ້ລູກເປັນຄົນດີ ສັ່ງສອນ ແຕ່ວ່າລູກຊິປະຕິບັດຕາມພໍ່ຫຼືບໍ່ ອັນນີ້ຄືກັນ ແຕ່ວ່າຖ້າພໍ່ເຄັ່ງຄັດ ຖ້າເອົາກົດໝາຍເຄັ່ງຄັດ ຖ້າວ່າໃຊ້ເກີນໄປ ເກີນນ້ຳໜັກເກີນໄປ ຈຳນວນຄົນເກີນໄປ ກໍປັບໃໝ ກໍຊິບໍ່ມີໃຜເຮັດໄດ້ເນາະ ແຕ່ອັນນີ້ກໍໃຊ້ປ່ອຍປະລະເລີຍວ່ານັ້ນ ແບບວ່າ ໂອ້ ເຢັນຊາ ວ່າງ່າຍຊະ ເຢັນຊາ ເພາະຖ້າວ່າເປັນຄວາມຮັກກໍວ່າເຢັນຊາ ໃນສ່ວນຂອງບ່າວຍອດເດ້ ບ່າວຍອດເຄີຍໄດ້ເຫັນບໍ່ ຜ່ານຫູຜ່ານຕາບໍ່ ເຈົ້າເມືອບ້ານຫຼາຍວັນນະເຈົ້າ ເຄີຍເຫັນຜ່ານຫູຜ່ານຕາບໍ່ ໃນຮູບແບບນີ້ ໃນການໃຊ້ລົດໃຊ້ຖະໜົນ ໃນຄວາມຮູ້ສຶກຂອງບ່າວຍອດ ຖ້າເຄີຍເຫັນນີ້ ຄິດວ່າເປັນການປະໝາດບໍ່? ຄືໃນທີ່ບ່າວຈຽບຖາມບ່າວຍອດເນາະວ່າເຄີຍເຫັນບໍ່ ຖາມວ່າເຄີຍເຫັນນີ້ ບ່າວຍອດບໍ່ແມ່ນວ່າເຄີຍເຫັນແຕ່ຕອນເມືອບ້ານນະ ເຄີຍເຫັນແຕ່ນານມາແລ້ວວ່າຊັ້ນຊະ ຫຼາຍປີ ຫຼາຍສິບປີມາແລ້ວທີ່ເຮົາເຫັນແບບນີ້ນະ ແຕ່ພຽງຄືເຮົານີ້ບໍ່ໄດ້ມາເຫັນຢູ່ໃນປະເທດໄທເນາະ ຫຼາຍຄົນເນາະ ຄືຫຼາຍຄົນທີ່ວ່າເຮົາອວຍໄທຫັ້ນນະ ຄືວ່າປະເທດໄທມັນບໍ່ມີຫັ້ນນະ ຄືຕອນບ່າວຍອດຢູ່ລາວ ບ່າວຍອດກໍບໍ່ໄດ້ແບບວ່າຊິແປກຕາອີ່ຫຍັງ ເພາະວ່າເຫັນຊິນຕາຢູ່ແລ້ວ ທີ່ມາແປກເພາະວ່າມາເຫັນຢູ່ປະເທດໄທ ວ່າຊັ້ນຊະ ມັນບໍ່ມີ ພໍເຮົາກັບໄປ ໄປເຫັນແບບນັ້ນແຫຼະ ເຮົາແນມວ່າ ບ້ານເຮົາມັນຄືແຕກຕ່າງກັນແທ້ ຄືບໍ່ປະຕິບັດຄືຄົນໄທເນາະ ສົມມຸດວ່ານັ່ງລົດກໍສະດວກສະບາຍ ບໍ່ແມ່ນໄດ້ຊິມີເກາະທາງຫຼັງ ທາງເທິງພຸ້ນນະ ໄອ້ລົດນີ້ບໍ່ແມ່ນວ່າ ຫຼັງຄາອີກນະ ຫຼັງຄາ ລົດໂດຍສານນີ້ນະ ຄືຢູ່ປະເທດໄທນີ້ ໂດຍສານນີ້ເຍອະມາກ ລົດ ບໍ່ວ່າຈະເປັນລົດເມ ລົດໄອ້ຕຸກໆ ລົດແທັກຊີ ໂອ້ ຫຼາຍ ລົດຕູ້ຫຼາຍ. ບ້ານເຮົາຄືບ້ານບ່າວຍອດນະ ບໍ່ໄດ້ມີລົດໂດຍສານ ສາມໝູ່ບ້ານລົດໂດຍສານຄັນດຽວ. ໂອ້ ເວລາຊິເຂົ້າໄປຕະຫຼາດກະ ຄືສົມມຸດວ່າມີບຸນ ເກາະທາງຫຼັງເນາະ ແລ້ວກະເຕັມທາງຫຼັງ ເຕັມໄປເບິດ. ແລ້ວກະເຄື່ອງນີ້ເດ້ ເວລາເຮົາໄປຊື້ມາແລ້ວນະ ເອີຍ ມີ ໃສ່ມາອີກຫັ້ນນະ ແໜ້ນເທົ່າໃດແຮ່ງດີ. ແມ່ນ ແໜ້ນເທົ່າໃດແຮ່ງດີ ເພາະວ່າໜຶ່ງ ຄ່າເຄື່ອງຄ່າຂອງກະໄດ້ເດ້. ໂອ້ ເວລາເຮົາໄປຕະຫຼາດ ເກັບອີກບໍ່? ເກັບອີກບໍ່ ຄ່າເຄື່ອງຄ່າຂອງ? ເກັບ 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 ເກັບຄ່າເຄື່ອງຄ່າຂອງ. ຄືຖ້າຫາກວ່າເປັນຜັກເປັນໝີ່ແບບນີ້ກະຄືກະບໍ່ໄດ້ເກັບ ແຕ່ສົມມຸດວ່າ ເປັນກະສອບເຂົ້າ ເປັນກະສອບເຂົ້າໃຫຍ່ໆ ຫຼືວ່າລົດແບບຊີ້ນະ ລົດຈັກກະຍານແບບຊີ້ນະ ຄືວ່າ ເກັບ ເກັບ. ແຕ່ພໍເຮົາມາ ຄືບ່າວຍອດນະ ກະເຂົ້າມາໃນກຸງເທບຄັ້ງແລກ ມາເຫັນ ຄືແບບວ່າ ບ້ານເຮົາຍັງຢູ່ເລິກມາກໆ ຄັນວ່າປຽບທຽບນະ ຢູ່ເລິກມາກໆ. ຊິບອກວ່າໃຕ້ກົ້ນບຶ້ງຂອງເຫວເລີຍບໍ່? ຄືວ່າລົດອັນນີ້ຂຶ້ນຫຼັງຄານີ້ ຂຶ້ນຫຼັງຄາຕັ້ງແຕ່ບ່າວຕົ້ນຍັງນ້ອຍ ຕັ້ງແຕ່ລົດ ແຕ່ກ່ອນບໍ່ແມ່ນລົດແບບນີ້ ມັນຊິເປັນລົດອີຊູຊູ ແມ່ນ ລົດຫົກລໍ້ ອີຊູຊູແລ້ວເປັນຖັງນະ ເປັນໄມ້ເນາະ ຫຼັງຄາເປັນໄມ້ເປັນຫຍັງ ແລ້ວຄົນລະຊິເຕັມຂ້າງລ່າງ ຂຶ້ນເທິງຫັ້ນ 40 ປີແລ້ວ ບ່າວຕົ້ນນີ້ 42 ປີແລ້ວ. ແຕ່ສະໄໝທຸກມື້ຍັງເຫັນຢູ່ ມັນເປັນຈັ່ງໃດບ້ານເຮົາ ແບບວ່າມັນພັດທະນາໄວໂພດ ຫຼືວ່າມັນຍັງບໍ່ເລີ່ມພັດທະນາ ບ່າວຕົ້ນກໍບໍ່ຮູ້ນະ. ໃນຂະນະທີ່ຮູບແບບຂອງລົດປ່ຽນໄປແລ້ວແມ່ນບໍ່ເພື່ອນ? ແຕ່ວ່າ ການປະຕິບັດຂອງຄົນ ຂອງຄົນຍັງຄືເກົ່າອະ ການປະຕິບັດຂອງຄົນນະ. ຖາມແດ່ວ່າມັນເກີດອຸບັດຕິເຫດ ເພາະວ່າບ້ານເຮົານີ້ເປັນປະເທດທີ່ນ້ອຍນະ ປະຊາກອນໜ້ອຍນະ ແຕ່ວ່າເກີດອຸບັດຕິເຫດຫຼາຍກວ່າປະເທດໄທນະ ບ້ານເຮົານະ. ໂອ້ ສັງເກດເບິ່ງເລີຍ ດ້ວຍຄວາມປະໝາດ ດ້ວຍຄວາມເມົາເນາະເພື່ອນເນາະ ດ້ວຍຄວາມປະໝາດ ເມົາແລ້ວຂັບ ກໍບໍ່ມີກົດໝາຍແບບວ່າ ທີ່ແບບວ່າເຂັ້ມງວດ ການບັງຄັບໃຊ້ກົດໝາຍ ແມ່ນ ບໍ່ເຂັ້ມງວດ ກົດໝາຍບໍ່ເຂັ້ມງວດ ເມົາແລ້ວຂັບ ແລ້ວກໍໃບຂັບຂີ່ຊື້ ນັ້ນ ໃບຂັບຂີ່ຊື້ເອົາອີກ ໃບຂັບຂີ່ແນ່ນອນເນາະ ບາງຄົນກໍ ແມ່ນໆໆ ຊື້ເອົາແນ່ນອນໃບຂັບຂີ່ ບາງຄົນກໍບໍ່ມີອີກ ບາງຄົນກໍບໍ່ມີອີກ. ນີ້ແຫຼະມັນຈຶ່ງເກີດອຸບັດຕິເຫດ ຄືວ່າ ຄື ເອົາ ດຽວຂໍແຈ້ງໜຶ່ງ ຄືປະເທດໄທນີ້ຂັບໄດ້ບໍ່? ເອົາ ສົມມຸດວ່າໃບຂັບຂີ່ຊື້ ໃບຂັບຂີ່ບໍ່ຊອບ ທຸດຈະລິດ ຈະທຸດຈະລິດເລີຍແບບນັ້ນ ຖືຮຽບຮ້ອຍເຈົ້າອະ ທຸດຈະລິດ. ປະເທດໄທກໍເຂົ້າຫ້ອງສອບເບິດ ກໍຄືແນວບ່າວແຈັບນີ້ ໄປສອບທັງໄອ້ມໍເຕີໄຊ ເຮົາກໍສອບຕ່າງຫາກເດ້ ລົດຍົນເຮົາສອບຕ່າງຫາກເດ້ ເຮົາໄປສອບຕ່າງຫາກ. ການສອບນີ້ຖືວ່າບໍ່ໄດ້ແມ່ນວ່າຊິງ່າຍໆນະ ຍາກພໍສົມຄວນເລີຍແຫຼະ ບອກເລີຍ ຍາກພໍສົມຄວນ. ໃນປະເທດໄທຄືເອົາກັນຈິງຈັງຫັ້ນນະ ຄືເຮົາຕ້ອງຮູ້ຈັກກົດກະຕິກາ ກົດຈະລາຈອນຢ່າງດີ ເຮົາເຖິງຈະສອບຜ່ານເນາະນະ. ມີທັງຂໍ້ຂຽນເນາະ ປະຕິບັດຕົວຈິງ ການໄປສອບ ການໄປທຳໃບຂັບຂີ່ນີ້ ບໍ່ແມ່ນວ່າຄືບ້ານເຮົານີ້ ແຄ່ຜ່ານໆເນາະຫັ້ນນະ ມັນເປັນແບບນັ້ນ. ແລ້ວກໍອີກອັນໜຶ່ງເນາະ ບ່າວແຈັບຂໍແຈມແລ້ວກັນ ເປັນຫຍັງປະເທດໄທເພິ່ນຈັ່ງບໍ່ມີໃຫ້ນັ່ງຂ້າງບົນ ຫຼືວ່າລົ້ນແບບຍັດຢຽດເຂົ້າໄປແບບນັ້ນ ປະເທດໄທນີ້ ໃນສ່ວນຂອງເພື່ອນ ຢາກບອກໃຫ້ເພື່ອນ ເປັນຫຍັງປະເທດໄທເພິ່ນຈັ່ງບໍ່ເຮັດແບບນັ້ນ? ມັນຊິໄດ້ເງິນຫຼາຍເດ້ ມັນຊິໄດ້ ບໍ່ຕ້ອງເສຍເວລາເດ້ ແຕ່ໄດ້ເງິນຫຼາຍ ມັນຄຸ້ມຄ່າ ເປັນຫຍັງເພິ່ນຈັ່ງບໍ່ເຮັດແບບນັ້ນ? ຄົນຫຼາຍນະປະເທດໄທ. ແມ່ນໆໆ ຄົນຫຼາຍຢູ່ ແຕ່ວ່າຄົນປະເທດໄທເປັນຄົນທີ່ມີການສຶກສາເນາະ ເພາະສະນັ້ນເພິ່ນທຸກສິ່ງທຸກຢ່າງເພິ່ນຊິຄຳນວນໄປແລ້ວ ມັນປອດໄພບໍ່ ຫຼືບໍ່ປອດໄພບໍ່. ແຕ່ວ່າບ້ານເຮົາກະຂີ່ໄປໂລດ ຂີ່ໄປໂລດ ຈັກໜ້ອຍກໍຮອດບ້ານ ຢາກເມືອຫັ້ນນະ ຢາກເມືອ ບໍ່ໄດ້ຄຳນຶງເຖິງວ່າຄວາມປອດໄພຂອງຕົວເອງຫັ້ນນະ. ສົມມຸດວ່າເກີດອຸບັດຕິເຫດຂຶ້ນມານະ ເຮົາເກີດແຕ່ເທື່ອດຽວເນາະ ເຮົາຊິບໍ່ມີໂອກາດເກີດອີກ. ແຕ່ວ່າຄົນໄທເພິ່ນຊິຄິດວ່າ ລົດບໍ່ອຶດບໍ່ຢາກ ກະຄ່ອຍໄປຄ່ອຍມາ ແລ້ວກະ ອີ່ຫຍັງລະ ຂົນສົ່ງເນາະທຸກຄົນ ຂົນສົ່ງຕວດໄດ້ ຂົນສົ່ງນະ ຂົນສົ່ງນະ. ໂອ້ ແຕ່ຂະໜາດລົດເມ 8 ບາດນີ້ ຂົນສົ່ງຄືຍັງຂຶ້ນມາຕວດຕົວນະ. ໂອ້ ເໝືອນເຮົາໄປເນາະ ແມ່ນບໍ່? ຂົນສົ່ງຍັງຂຶ້ນມາຕວດນະ ຂົນສົ່ງຊຸມຕວດແຖວສວນດຽວຈັນແຮງຫຼາຍ. ຄືບ້ານເຮົາເຫັນບໍ່ ຂົນສົ່ງມາຕວດ ບ່າວຕົ້ນຍັງບໍ່ຮູ້ເລີຍ ຂົນສົ່ງນີ້ຕັ້ງຢູ່ໃສ ຂົນສົ່ງ ຂົນສົ່ງໃສ່ຊຸດແບບໃດ ຍັງບໍ່ຮູ້ເລີຍ. ຂົນສົ່ງຍັງບໍ່ຮູ້ວ່າຂົນສົ່ງປະເທດລາວໃສ່ຊຸດແບບໃດ ຍັງບໍ່ຮູ້ເນາະ. ຮູ້ແຕ່ຊຸດຕຳຫຼວດກັບທະຫານນີ້ ກໍກອງນອນບ້ານ ກໍຄູ ທີ່ຮູ້ນະ. ຂົນສົ່ງປະເທດລາວນີ້ນະ ທີ່ໄປຕວດໂດຍສົງໂດຍສານ ໃສ່ນ້ຳໜັກເກີນ ເອົາປຽບຜູ້ໂດຍສານນີ້ນະ. ບ່າວຕົ້ນບໍ່ຮູ້ ໃສ່ຊຸດສີຂາວ ສີຂຽວ ສີດຳ ຍັງບໍ່ເຄີຍເຫັນ. ເພາະສະນັ້ນແລ້ວຈຶ່ງແບບວ່າໂຊເຟີລົດເຂົາກໍບໍ່ຢ້ານ ບໍ່ຢ້ານ. ຢູ່ໃນປະເທດໄທເນາະ ສ່ວນຫຼາຍເພິ່ນ ຖ້າເພິ່ນຈະວິ່ງລົດ ແລ່ນລົດນີ້ ລົດສອງແຖວນີ້ ເພິ່ນຈະວິ່ງໃນສະເພາະເສັ້ນທາງເພິ່ນເທົ່ານັ້ນ. ແມ່ນ. ແຕ່ໃນຂະນະດຽວກັນ ສະຫວັນນະເຂດບ້ານເຮົາ ໂຕເຄີຍຂຶ້ນບໍ່ເພື່ອນ? ເອົາເຮົາຈາກຄິວລົດ ຖ້າປະເທດໄທເພິ່ນເອີ້ນວ່າ ເອີ້ນຫຍັງ? ບຂສ. ບຂສ. ເອົາເຮົາຈາກ ບຂສ ຮັບຈາກ ບຂສ ເສັດປຸບ ໄປຕະເວນທົ່ວຕົວເມືອງ ໄປເລາະ ໄປເລາະຫາເອົາຄົນ ຊຶ່ງເປັນເລື່ອງທີ່ມັນຂັດຕໍ່ໃຈຄົນຜູ້ໂດຍສານຢ່າງເຮົານະ. ແນ່ນອນ. ເຮົາຕ້ອງການເມືອ ເຮົາກໍຈ່າຍຄ່າລົດ ຕາມທີ່ອັດຕາຢູ່ແລ້ວຫັ້ນນະ. ທຳລາຍຈິດໃຈເຂົາອະ ທຳລາຍຈິດໃຈເຂົາອະ. ຄືເຮົາວ່າຫັ້ນແຫຼະ ເວລາສົມມຸດວ່າມັນແມ່ນຖືກໆໄດ້ລົດບັດເຮົາແຖວໆກໍໄດ້ ໂອ້ 100 ກວ່າບາດເດ້ພີ່ນ້ອງເອີຍ 100 ກວ່າບາດ. ແມ່ນ ແຕ່ວ່າເພື່ອເຮົາຊິເມືອຮອດບ້ານເຮົາຫັ້ນນະ ຄືບ່າວຕົ້ນເວົ້າແຫຼະ ດົມຂີ້ໝູດົມຂີ້ໄກ່ ບໍ່ໄດ້ນັ່ງແບບສະດວກສະບາຍ ຖະໜົນຫົນທາງກໍບໍ່ດີຢູ່ແລ້ວ ແຕ່ວ່ານັ່ງບຽດກັນ ໃສ່ເທົ່າໃດແຮ່ງໃສ່ອະ. ກູເຫັນຄົນຢູ່ໃສກູໃສ່ໝົດອະ ກູບໍ່ໄດ້ເວົ້າກູຊິເອົາເທົ່ານັ້ນຄົນເທົ່ານີ້ຄົນລະພໍ ຍັດໄດ້ຍັດເລີຍ. ເພາະຢາກໃຫ້ເຂົານັ່ງທາງໜ້າ ຜູ້ຢູ່ກະໂປງລົດຜູ້ກໍພໍແຮງອີກ. ໂອ້ ຄົນນະບໍ່ ແຕ່ບໍ່ມີໃຜລວຍເດ້ ຄືບໍ່ເຫັນຊີວິດກໍດີຂຶ້ນ ແຕ່ວ່າໂລບມາກໂລພາເກີນໄປອະ. ມັນແບບວ່າກາຍເປັນຈິດໃຕ້ສຳນຶກຂອງຜູ້ຂັບຂີ່ເນາະ ຂອງເຈົ້າຂອງລົດອີກ ເປັນອີກແບບໜຶ່ງ. ຢາກໃຫ້ຂົນສົ່ງ ສປປ ລາວ ນີ້ປັບປຸງໃໝ່ເນາະ ປັບປຸງໃໝ່ ມັນຮອດປີ 2025 ແລ້ວ ປີ ມັນອັນຕະລາຍນະເພື່ອນເນາະ. ອັນຕະລາຍ ມັນບໍ່ສວຍບໍ່ງາມຊ້ຳ. ຄືວ່າ ເອົາ ສົມມຸດວ່າ ຄືວ່າພີ່ນ້ອງປ່ວຍນີ້ເນາະ ແຕ່ຢາກນັ່ງລົດໂດຍສານເມືອນີ້ ພີ່ນ້ອງປ່ວຍຢູ່ບ້ານ ລົດໂດຍສານພັດພາໄປຫາເອົາຄົນໂດຍສານອ້ອມຕົວຈັງຫວັດຫັ້ນນະ ກ່ອນຊິເມືອບ້ານຫັ້ນນະ ຜູ້ຊິຕາຍກໍຕາຍແລ້ວຢູ່ບ້ານເຮົາອະ. ນັ້ນແຫຼະ ແບບວ່າຢາກໃຫ້ປ່ຽນເນາະ ຢາກໃຫ້ປ່ຽນຊະ ຄິດເຖິງເຫັນແກ່ເພິ່ນແກ່ໂຕ. ເສຍເວລາ ເສຍເວລາ. ຄັນວ່າເມືອ ສົມມຸດຂ້ອຍອອກ 8 ໂມງເດີ 8 ໂມງເດີ ກໍ 8 ໂມງນີ້ປຶບ 8 ໂມງກໍອອກໄປເລີຍ ຕັດເສັ້ນທາງເລີຍ. ນີ້ຂ້ອຍອອກ 8 ໂມງເດີ ແຕ່ວ່າເລາະຢູ່ໂມວົນຢູ່ແຖວນັ້ນຈົນຮອດ 10 ໂມງ ເພື່ອຊິໄດ້ອອກຈາກຫັ້ນນະ ແມ່ນ ເລາະຫາເລາະເອົາຄົນ. ແຕ່ຖ້າຫາກນີ້ ຂໍເວົ້າອີກຕື່ມ ແຕ່ຖ້າຫາກວ່າຄື ຢ່າງຍົກຕົວຢ່າງຄືທາງເມຍອ້າຍຕົ້ນເນາະ ຈະໄປຄອດລູກຈັ່ງຊີ້ ກໍຕ້ອງຈ້າງເດ້ ບໍ່ແມ່ນຊິມີລົດສາຍທາງຕະຫຼອດ ບໍ່ແມ່ນມີລົດຕະຫຼອດເດ້ ຕ້ອງຈ້າງພິເສດ. ບໍ່ ຕ້ອງຈ້າງພິເສດ ຄືສົມມຸດວ່າຕ້ອງເໝົາອະ ເໝົາລົດຄັນນັ້ນ ສົມມຸດວ່າໄປຕົວເມືອງເນາະ ຄືບ້ານບ່າວຍອດກໍ 300,000 400,000. ໂອ້ ກ່ອນທີ່ຈະເຂົ້າໄປໃນຕົວເມືອງປະມານ 14 15 ກິໂລອະ. ໂອ້ ເຮົາຕ້ອງໄດ້ເໝົາ. ຈ້າງນີ້ ຈ້າງບໍ່ແປກ ບໍ່ມີລົດສາຍທາງບໍ່ແປກ ເພາະວ່າມັນບໍ່ມີຄົນ. ມັນບໍ່ມີຄົນ ສົມມຸດວ່າເຮົາຊິວິ່ງຕະຫຼອດ ມັນກໍເປືອງນ້ຳມັນ ບໍ່ມີຄົນຂຶ້ນ. ແຕ່ວ່າເຮົາຊິແປກໃນໃຊ້ຫຼາຍເກີນໄປນີ້ນະ ທີ່ເຮົາແປກນະ ແປວ່າມັນມີເສັ້ນທາງຂອງມັນຢູ່ແລ້ວນະ. ມັນມີ ໃຊ້ຫຼາຍເກີນໄປ ຄວາມສ່ຽງ ມີຄວາມອັນຕະລາຍຕໍ່ຜູ້ໂດຍສານເນາະ. ແມ່ນ ແຕ່ວ່າເຮົາແບບບໍ່ໄດ້ວິ່ງຕາມເສັ້ນທາງຕະຫຼອດນີ້ ກໍຮູ້ຢູ່ວ່າຄົນບໍ່ມີ. ສົມມຸດເຮົາຊິວິ່ງສອງແຖວໄປເຮັດໄທເນາະ 7 ບາດນີ້ ວົນໄປວົນມາກໍຖ້ຽວລະ 200-300 ແຫຼະ. 7 ບາດ 7 ບາດ ມີຄົນຂຶ້ນຕະຫຼອດ ຄົນເຂົາຫຼາຍນະ ເຂົ້າໃຈເນາະ. ແລະອີກຢ່າງປະເທດໄທ ເພິ່ນຈະມີຄິວທີ່ຊັດເຈນໃຫ້ເພິ່ນ ຈະມີຄິວແບບຊັດເຈນເລີຍວ່າເຈົ້າແລ່ນຈາກຕົງນີ້ຕົງນີ້ ເວລາເທົ່ານີ້ເທົ່ານີ້ ແລ້ວກໍເປັນຜູ້ອື່ນ ເພິ່ນຈະອອກນອກເສັ້ນທາງບໍ່ໄດ້ ຫຼືວ່າຈະດຶງຈະຫຍັງບໍ່ໄດ້ ເພິ່ນຈະໄປຕາມເວລາຂອງເພິ່ນອັນນັ້ນ. ແລ້ວກໍອີກອັນໜຶ່ງເນາະ ເລື່ອງການທີ່ໄປຢືນຢູ່ບົນຫຼັງຄາຢ່າງນີ້ບໍ່ໄດ້ເລີຍ ເພາະວ່າກົດໝາຍເພິ່ນເຄັ່ງຄັດ ການປະຕິບັດ ການບັງຄັບໃຊ້ກົດໝາຍເພິ່ນຖືວ່າເຄັ່ງຄັດເນາະນະ. ເພາະສະນັ້ນຄົນກໍຕ້ອງປະຕິບັດອັນນະ ຄົນກໍຕ້ອງປະຕິບັດ. ແລະທີນີ້ການປະຕິບັດນີ້ມັນເປັນການປູກຈິດໃຈສຳນຶກຂອງຄົນພ້ອມອັນນະ ຄືທັງຜູ້ໂດຍສານເອງ ທັງຜູ້ຂັບເອງ ກໍຕ້ອງຮ່ວມກັນຫັ້ນນະ ຕ້ອງເຂົ້າໃຈໃນຂໍ້ກົດໝາຍ ມັນຈຶ່ງແຕກຕ່າງກັບບ້ານເຮົາ. ຄົນລາວຫັ້ນ ເມືອກຸງເທບເນາະ ເຂົາກໍຢາກເມືອຫາພໍ່ຫາແມ່ ຟ້າວຢາກເມືອຫັ້ນນະ. ນີ້ສ່ຳເພິ່ນຊິເອົາແຫຼະ ສົງການນີ້ສ່ຳເພິ່ນຊິເອົາແຫຼະ ບໍ່ວ່າສາມລໍ້ ບໍ່ວ່າສອງແຖວແຫຼະ ເອົາເງິນຫັ້ນນະ. ແຕ່ວ່າເຮົາກໍຢາກໃຫ້ມັນມີສາມັນສຳນຶກແດ່ເນາະ ຄຳນຶງເຖິງຄວາມປອດໄພພ້ອມເນາະ. ແມ່ນ ບໍ່ແມ່ນວ່າຊິຄົນໄດ້ຄົນເອົາ ໂອ້ຍ ຖ້າເກີດສົມມຸດເຂົາລົ້ມຫາຍຕາຍຈາກມາໄດ້ຜູ້ໜຶ່ງນີ້ ຊິມີປັນຍາໃຊ້ບໍ່ແຫຼະເນາະ ຊີວິດຄົນທັງຄົນຫັ້ນນະ. ມັນໃຊ້ມັນກໍບໍ່ ຊີວິດຄົນທີ່ມັນເສຍໄປເດ້ ບາດນີ້ມັນເອົາຄືນຍັງບໍ່ໄດ້ຫັ້ນນະ. ເພາະສະນັ້ນການສູນເສຍເປັນສິ່ງທີ່ຢາກໃຫ້ຄຳນຶງເນາະຫັ້ນນະ ຢ່າເຫັນແຕ່ໄດ້ ຢ່າເຫັນແຕ່ຜົນປະໂຫຍດຫຼາຍຫັ້ນນະ ໃຫ້ມັນນຶກເຖິງຜູ້ທີ່ມາໃຊ້ບໍລິການແດ່ຫັ້ນນະ. ກໍເລີ່ມຕົ້ນຈາກຕົວເຮົາແຫຼະທຸກຄົນເອີຍ ເລີ່ມຕົ້ນຈາກແຮງງານເຮົານີ້ແຫຼະ. ສຳລັບຜູ້ໃດທີ່ເມືອຫັ້ນນະ ຖ້າເຫັນລົດສອງແຖວໃຊ້ເກີນຂະໜາດ ຊຸມເຈົ້າບໍ່ຕ້ອງຂຶ້ນ ເງິນຊຸມເຈົ້າມີ ຊຸມເຈົ້າຈ້າງຄັນອື່ນ ເງິນເຮົາມີຈ້າງຢູ່ແລ້ວ ເຮົາຈະນັ່ງແບບສະບາຍໆ ເລີ່ມຕົ້ນຈາກຕົວເຮົາ. ສົມມຸດເຮົາບໍ່ຂຶ້ນ ສິ່ງເຫຼົ່ານີ້ກໍຊິຫາຍໄປເນາະ ຄືປະເທດໄທເນາະ. ອັນນີ້ເນີ້ຍເລີ່ມຕົ້ນຕັ້ງແຕ່ນີ້ເລີຍ ດ່ານມຸກດາຫານນີ້ນະ ຂ້າມໄປຫາບ້ານເຮົານີ້ນະ ຍາດກັນຂຶ້ນລົດນະ ເຜີໆລົດນີ້ຈົນປິດປະຕູບໍ່ໄດ້. ແມ່ນ ແມ່ນ ໃຜກໍອາດຊິເຫັນເນາະທຸກຄົນ ແບບວ່າສົງການນີ້ ສົງການປີໃໝ່ຫຼາຍ ເພາະວ່າສົງການກໍຈະມາເຖິງແລ້ວນະເພື່ອນເນາະ. ແມ່ນ ການສັນຈອນແບບນີ້ ການເດີນທາງມັນເລີ່ມເກີດຂຶ້ນແນ່ນອນ. ເພາະສະນັ້ນກໍຢາກໃຫ້ທຸກຄົນປະຕິບັດ ເລີ່ມຈາກຕົວເອງກ່ອນເນາະ. ໃນສ່ວນຂອງບ່າວຍອດກັບບ່າວສົມໝາຍ ໃຜຊິເພີ່ມເຕີມຫຍັງແດ່ເນາະ? ຄືໃນສ່ວນຂອງບ່າວຍອດເນາະ ກໍຢາກໃຫ້ເຮົາເນາະ ຫຼືວ່າຄົນທີ່ມາທຳງານໃນປະເທດໄທແລ້ວເຫັນຄວາມດີ ເຫັນຄວາມງາມ ຄວາມແຕກຕ່າງເນາະ ຈາກບ້ານເຮົາຫັ້ນນະ ຄືບ້ານເຮົາມີການໂຫນລົດເນາະ ເຮົາຢູ່ບ້ານເຮົາຫັ້ນນະ ເຮົາກໍຮູ້ແລ້ວລະ ແຕ່ວ່າເຮົາມາເຫັນຢູ່ໃນປະເທດໄທເນາະ ມີລະບຽບ ມີວິໄນໃນການຂຶ້ນລົດ ບໍ່ປາກດັງ ບໍ່ມີຫຍັງຕ່າງໆ ເຮົາກໍນຳໄປໃຊ້ຢູ່ບ້ານເຮົາ ເອົາຂໍ້ຕົງນີ້ ຖ້າຫາກວ່າຢາກຈະມີສິ່ງດີເນາະ ເຂົ້າຢູ່ໃນປະເທດເຮົາ ກໍເລີ່ມຈາກຕົວເຮົານີ້ລະ ຄືເປັນແບບຢ່າງວ່າຊັ້ນຊະ. ມື້ວານເຈົ້າຂຶ້ນລົດຍັງໃສ່ສຽງດັງ ຂ້ອຍຍັງຮ້າຍເຈົ້າມື້ວານນະ ມື້ວານນີ້ຮະ. ກະນັ້ນແຫຼະຈັ່ງວ່າ ກະເລີ່ມຕົ້ນຈາກຕົວເຮົານີ້ແຫຼະ ກະເລີ່ມຕົ້ນນະ ມື້ນີ້ບໍ່ຢາກສຽງດັງບໍ່ມື້ນີ້ ເອົາ ບໍ່ແລ້ວ ມື້ນີ້ບໍ່ຢາກເມື່ອຍ ແມ່ນ ສຽງດັງຂ້ອຍຮ້າຍເນາະ ແມ່ນ ກະນັ້ນແຫຼະ ຄືບໍ່ຢາກແບບວ່າພັດທະນາກັນມື້ດຽວໄດ້ ບໍ່ຍອດນະ ບໍ່ຍອດກໍຮູ້ເນາະ ວ່າເຮັດອັນນີ້ບໍ່ໄດ້ນະ ບໍ່ຍອດກໍປັບໂຕ ແຕ່ຖາມວ່າມື້ວານນີ້ກໍບໍ່ຍອດບໍ່ຮູ້ອີ່ຫຼີວ່າເວົ້າບໍ່ໄດ້ນະ ບໍ່ຍອດກໍບໍ່ຮູ້ເນາະ ເວົ້າໄດ້ ເວົ້າໄດ້ ເຂົາບໍ່ໄດ້ຫ້າມວ່າຫ້າມສົ່ງສຽງດັງບໍ່ໄດ້ ແຕ່ວ່າເຮົາຕ້ອງເບິ່ງຄົນຮອບຂ້າງພ້ອມ ວ່າເຂົາຊິຢາກຟັງບໍ່ເລື່ອງລາວຂອງເຮົານີ້ນະ ເຮົາຜິດກັນກັບເມຍເຮົານີ້ນະ ເຮົາຜິດກັນກັບລູກເຮົານີ້ນະ ເຮົາຜິດກັນກັບເພື່ອນເຮົານີ້ນະ ແລ້ວມາເວົ້າຢູ່ໃນລົດນີ້ນະ ສົມມຸດວ່າເຮົາກໍບໍ່ສະບາຍຢູ່ເນາະ ແຕ່ເຈົ້າມາເວົ້າຂ້າງໆຫູຊະ ກໍລຳຄານ ເຮົາກໍຄິດໃສ່ຄົນອື່ນນີ້ແຫຼະ ອັນນີ້ກໍເປັນການອ້າຍສອນນ້ອງກໍໄດ້ພີ່ນ້ອງ ກໍຄືດ້ວຍຫຼັກຂອງບ່າວຕົ້ນກໍເດີນທາງບ່ອຍໃນທາງໃຊ້ບໍລິການສາທາລະນະເນາະ ແມ່ນໆ ກໍອາດຈະເຂົ້າໃຈໃນການປະຕິບັດຕົວເອງເນາະ ໃນເລື່ອງຂອງກິລິຍາມາລະຍາດຫຍັງຕ່າງໆ ສ່ວນບ່າວຍອດເອງກໍມາຈາກທາງເຂດນອກເນາະທຸກຄົນເນາະ ກໍເຮັດໃຫ້ອາດຈະເຜີໂຕໄປ ແລະ ອາດຈະບໍ່ນຶກເຖິງຫັ້ນນະ ກໍເລີຍວ່າ ບ່າວຕົ້ນກໍຖືວ່າບອກໄປເລີຍ ມື້ນີ້ກໍເລີຍປັບເລີຍ ກໍອັນນີ້ບໍ່ແມ່ນວ່າເປັນຂໍ້ເສຍນະທຸກຄົນ ຄືອັນໃດກໍແລ້ວແຕ່ ຖ້າເຮົາເຮັດຜິດ ບອກກັນແລ້ວເຮົາແກ້ໄຂ ນັ້ນແຫຼະເປັນສິ່ງທີ່ດີທີ່ສຸດ ແມ່ນໆໆ ໃນສ່ວນຂອງບ່າວສົມໝາຍເດ້ ມີຫຍັງຢາກ ໃນຫຼັກຄິດຫຼັກປະຕິບັດທີ່ບ່າວສົມໝາຍເອງກໍມາຢູ່ປະເທດໄທມານີ້ກໍຫຼາຍປີເນາະ ເຮົາຕ້ອງໄດ້ເຫັນຫຍັງແດ່ຈາກປະເທດໄທ ແລະ ເຮົາຈະຕ້ອງນຳເອົາໄປໃຊ້ ສັ້ນໆເນາະ ບ່າວສົມໝາຍ ເຫັນຫຼາຍໆຢ່າງເນາະ ສິ່ງທີ່ວ່າເຮົາບໍ່ເຄີຍເຫັນກໍໄດ້ເຫັນ ສິ່ງທີ່ເຮົາບໍ່ໄດ້ວ່າບໍ່ຮູ້ຈັກຫຍັງ ເພິ່ນກໍແນະນຳວ່າໃຫ້ນຳໄປໃຊ້ແນວສິ່ງທີ່ດີໆເນາະ ບອກລູກບອກຫຼານ ບອກລູກບອກຫຼານ ເລີ່ມຕົ້ນຈາກຕົວເຮົາເອງນັ້ນແຫຼະ ແມ່ນ ເລີ່ມຕົ້ນຈາກຕົວເຮົາເອງນີ້ແຫຼະເນາະ ເພິ່ນບອກວ່າ ອັນນີ້ມັນບໍ່ດີເດີ ຢ່າໄປເຮັດເດີ ເຮົາກໍບໍ່ໄປເຮັດເນາະ ເຮົາກໍຕ້ອງວ່າເກັບເອົາຄຳນີ້ທີ່ເພິ່ນບອກນີ້ໄປພັດທະນາຕົວເອງຂຶ້ນ ດີຫຼາຍ ດີຫຼາຍ ກໍນີ້ກໍຄື ແຕ່ຈິງໃຈເນາະທຸກຄົນເນາະ ຖືວ່າຄລິບວິດີໂອນີ້ ໃນຊ່ວງທ້າຍເພີ່ມເຕີມຫຍັງຢູ່ບໍ່ ຫຼືວ່າສົມບູນແລ້ວ? ສົມບູນແລ້ວ ຢາກຝາກບອກແບບວ່າແຮງງານລາວທີ່ເມືອບ້ານຫັ້ນເນາະ ຊ່ວງເທດສະການນີ້ເລີຍ ສົງການນີ້ ເລີຍເນາະ ເນັ້ນແດ່ ຖ້າວ່າລົດໂດຍສານຫັ້ນນະ ເຮົາມີເງິນນະ ເຮົາບໍ່ຕ້ອງຂີ່ແບບລຳບາກ ເຮົາມີເງິນຢູ່ແລ້ວ ເຮົາມາຫາເງິນກໍລຳບາກຢູ່ແລ້ວ ເຮົາມີເງິນເຮົາບໍ່ຕ້ອງລຳບາກຂີ່ກັບລົດໂດຍສານພວກນັ້ນເນາະ ລົດມີເຍອະຫຼາຍແລ້ວດຽວນີ້ ລົດມີຫຼາຍ ຖ້າເກີດອຸບັດຕິເຫດແລ້ວ ເຈົ້າຊິຟ້າວເມືອຫາພໍ່ຫາແມ່ເຈົ້າ ຖ້າເກີດອຸບັດຕິເຫດ ຊາດໜ້າເຈົ້າກໍບໍ່ເຫັນພໍ່ແມ່ເຈົ້າເນາະ ເພາະສະນັ້ນແລ້ວເຮົາຈຶ່ງເລືອກ ເຮົາມີສິດເລືອກນະ ເຮົາຫຼໍ່ ເຮົາມີເງິນແລ້ວ ເຮົາມີສິດເລືອກ ເຮົາມີເງິນນະ ເຮົາຫາເງິນເນາະ ເຮົາຊິສົນໃຈໃຜ ເຮົາມີສິດເລືອກນະ ເຮົາເມືອຮອດບ້ານເຮົາເລີຍ ແມ່ນໆ ບໍ່ໄດ້ຂີ່ໂຫນກັນເມືອ ອັນລົດໂດຍສານທີ່ເຫັນນະ ຜ່ານບ້ານບ່າວຕົ້ນໄດ້ຫາ ອັນນັ້ນໃດ ຄັນນັ້ນໃດ ຜ່ານບ້ານບ່າວຕົ້ນໄດ້ຫາ ປະນາມນະ ສະຫວັນນະເຂດ ຊົນບູລີໄດ້ຫາ ສະຫວັນນະເຂດ ຊົນບູລີ ຢ່າເຫັນແກ່ໂຕຫຼາຍເນາະ ຝາກບອກ ຝາກເຕືອນເລີຍນີ້ ຝາກເລີຍ ຝາກ ຢ່າເຫັນແກ່ໂຕຫຼາຍ ໃຜກໍຢາກໄດ້ຄືກັນເງິນ ແຕ່ວ່າໃຫ້ຄຳນຶງເຖິງແບບວ່າຊີວິດຂອງເຂົາແດ່ເນາະ ແມ່ນ ຊີວິດຂອງລູກຂອງເຕົ້າເຂົາແດ່ ເພື່ອເຂົາຊິລ້ຽງໃຫຍ່ ກໍຫຼາຍປີເນາະ ກໍໃຫ້ຄຳນຶງເຖິງເຂົາ ແບບໃຊ້ພໍປະມານຫັ້ນແຫຼະທຸກຄົນ ແບບວ່າກິນນ້ອຍໆ ແຕ່ໃຫ້ກິນນານໆຫັ້ນນະ ຢາກຝາກໄວ້ແຕ່ເທົ່ານັ້ນ ກະບ່າວຍອດອີກໜ້ອຍໜຶ່ງ ບ່າວຍອດເນາະ ເພີ່ມເຕີມໜ້ອຍໜຶ່ງ ກະບ່າວຍອດກະຢາກຝາກເຖິງຄົນລາວເຮົານີ້ແຫຼະ ຄືເກົ່າຫັ້ນລະ ວ່າຢາກຝາກເຖິງຄົນລາວເຮົານີ້ແຫຼະ ເພາະວ່າຄືເຮົາຊິໃຫ້ມາຜູ້ໃດມາສ້າງບ້ານເມືອງເຮົາເນາະ ຫຼືວ່າຢາກໃຫ້ມັນມີຄວາມຈະເລີນ ມີຄວາມພັດທະນາມາກຂຶ້ນ ແລ້ວກໍມີຄວາມເປັນລະບຽບມາກຂຶ້ນ ເລີ່ມຈາກຕົວເຮົາເນາະ ເຮົາສ້າງ ເຮົາເຮັດ ເຮົາພັດທະນາ ກະໂອເຄເນາະ ບ່າວຍອດ ປະມານນີ້ເນາະ ບ່າວຍອດເອງກະ ແມ່ນໆ ອັນນີ້ບ່າວແຈັບເອງກະຂໍເພີ່ມເຕີມໜ້ອຍໜຶ່ງເນາະ ໃນຊ່ວງທ້າຍກະກ່ອນທີ່ຈະຈາກລາກັນໄປກະຄື ທຸກຄົນຂໍເພີ່ມເຕີມຈັກໜ້ອຍໜຶ່ງເນາະ ທຸກຄົນເນາະ ແນ່ນອນແຫຼະ ໃນເບື້ອງຕົ້ນເວົ້າກະຄືເລີ່ມຈາກຕົວເຮົາເນາະ ນັ້ນຄືຈິດໃຕ້ສຳນຶກຂອງຄົນເນາະ ຕົວເຮົານີ້ຄືທຸກຄົນນະທຸກຄົນ ທຸກຄົນທີ່ໄດ້ຍິນ ທີ່ໄດ້ເບິ່ງ ທີ່ໄດ້ເຫັນ ນັ້ນກໍຄືຕົວເຮົາທັງໝົດແຫຼະ ໃຫ້ທຸກຄົນເລີ່ມຕົ້ນ ການປະຕິບັດຂອງແຕ່ລະຄົນນີ້ ມັນຈະສົ່ງຜົນຕໍ່ຄົນຮອບຂ້າງຂອງເຮົາເນາະ ແມ່ນ ໃຜຄົນໃດຄົນໜຶ່ງແລ້ວແຕ່ ຈະສົ່ງຜົນຕໍ່ຄົນຮອບຂ້າງຂອງເຮົາ ໃຫ້ປະຕິບັດຕາມ ຖ້າເຮົາປະຕິບັດດີ ຄົນທີ່ເຫັນເຮົາ ເຂົາກໍເອົາເປັນຕົວຢ່າງ ຖ້າຫຼາຍຄົນເຮັດ ຄົນໜຶ່ງບໍ່ເຮັດ ນັ້ນແຫຼະ ເຂົາຈະຖືກສາຍຕາຢຽດຫຍາມເຂົາ ເຂົາຈະລະອາຍໃຈ ແລະ ເຂົາຈະເຮັດຕາມເຮົາ ສິ່ງດີໆເຫຼົ່ານີ້ທີ່ບ່າວຕົ້ນ ບ່າວຍອດ ລວມເຖິງບ່າວແຈັບ ແລະກະບ່າວສົມໝາຍເນາະ ຢາກຈະຝາກເຖິງ ແຕ່ໃຫ້ທຸກຄົນນີ້ໄດ້ເຮັດສິ່ງດີໆ ເພື່ອບ້ານເພື່ອເມືອງເຮົາ ເພື່ອຊີວິດເຮົາ ເພື່ອຕົວເຮົາເອງເນາະ ສຳລັບສົງການປີນີ້ ທຸກຄົນກັບບ້ານໄປ ຢາກໃຫ້ທຸກຄົນມີຄວາມສຸກ ພົບກັບຄອບຄົວ ແລະກະມີຄວາມອົບອຸ່ນ ອາດຈະເຮຮາຫຍັງກໍແລ້ວແຕ່ເນາະທຸກຄົນເນາະ ຄຳນຶງເຖິງສິ່ງທີ່ພໍດີພໍງາມ ປະມານນີ້ເນາະທຸກຄົນເນາະ ສຳລັບຄລິບວິດີໂອນີ້ກະຝາກໄວ້ພຽງເທົ່ານີ້ເນາະ ກະຂໍຂອບອົກຂອບໃຈນຳເພື່ອນຕົ້ນເນາະ ແລະກະບ່າວຍອດ ເຮົາສີ່ຄົນມື້ນີ້ກະລາທຸກຄົນໄປກ່ອນ ສະຫວັດດີຄັບ ສະບາຍດີທຸກຄົນ ຄັບຜົມ. ໂອ້ຍ.